ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ, ມາພໍ້ກັບບ່າວຈັນເຊັ່ນເຄີຍເນາະທຸກຄົນ. ບໍ່ໄດ້ອັດຄລິບມາດົນແລ້ວເນາະທຸກຄົນ, ບໍ່ໄດ້ອັດຄລິບມາດົນແລ້ວເນາະ, ໄດ້ເປັນເດືອນແລ້ວເນາະທຸກຄົນເນາະ, ເພາະວ່າບໍ່ມີເວລາອີ່ຫຼີເນາະທຸກຄົນ. ແລະກະໃນຄລິບວິດີໂອນີ້ເນາະທຸກຄົນ, ຂ້ອຍໄດ້ມາເຫັນເນາະ ໄດ້ມາເຫັນທີ່ວ່າພໍ່ແມ່ພີ່ນ້ອງນະ ໄດ້ຮັບຄວາມເດືອດຮ້ອນເນາະ ຫຼາຍເນາະ ທີ່ວ່າຂ້ອຍໄດ້ເຫັນເນາະ ທີ່ວ່າເພິ່ນວ່າເລດເງິນເນາະ ການໂອນເງິນເນາະ ໂອນເງິນຕ່າງປະເທດເນາະ ເພິ່ນເກັບຄ່າທຳນຽມແພງເນາະ ແພງທີ່ສຸດເນາະ ເພິ່ນເກັບຄ່າທຳນຽມເນາະ. ສົມມຸດວ່າໂອນເນາະ ເຮົາໂອນເປັນເງິນບາດເນາະ ເພິ່ນກະເກັບແພງເນາະ, ໂອນເປັນເງິນໂດລາ ເພິ່ນກະເກັບແພງເນາະ, ຄ່າທຳນຽມການໂອນເນາະ ແຕ່ລະຄັ້ງການໂອນອອກໄປເນາະ ມັນກະແພງໄປຕາມຂັ້ນໆເນາະ. ເຮົາໂອນຫຼາຍສ່ຳໃດ ມັນກະແພງຂຶ້ນ ແພງຂຶ້ນເນາະ ການໂອນເງິນຕາຕ່າງປະເທດ. ທີ່ວ່າພໍ່ແມ່ພີ່ນ້ອງນະ ທີ່ວ່າເຂົາມີເງິນເນາະ ເຂົາມີເງິນຕາຕ່າງປະເທດ ເຂົາໄດ້ຮັບຄວາມເດືອດຮ້ອນຫຼາຍເນາະທຸກຄົນ. ຂ້ອຍກະເລີຍວ່າ ຄິດວ່າແບບນີ້ເນາະທຸກຄົນ, ສິ່ງທີ່ເພິ່ນເຮັດເນາະ ກະຄືເພິ່ນຢາກໃຫ້ຄົນລາວເນາະ ຫັນມາໃຊ້ເງິນກີບເນາະ, ຢາກໃຫ້ທຸກຄົນເນາະ ຢາກໃຫ້ທຸກຄົນໃຊ້ເງິນກີບເນາະ, ເພາະວ່າຢາກໃຫ້ເງິນກີບມັນແຂງຄ່າຂຶ້ນເນາະ, ບໍ່ຢາກໃຫ້ຄົນລາວເຮົາໃຊ້ເງິນຕາຕ່າງປະເທດຫຼາຍເນາະທຸກຄົນເນາະ, ເພາະວ່າຈະເຮັດໃຫ້ເງິນກີບນີ້ອ່ອນຄ່າລົງເນາະ. ແລະກະບາງຄົນກະວ່າ ຄັນວ່າເກັບຄ່າທຳນຽມສູງເນາະ, ຄັນວ່າເກັບຄ່າທຳນຽມສູງແລ້ວກະຄ່າໂອນຫັ້ນນະ ໃຫ້ໄປຖອນເງິນຈາກທະນາຄານເນາະ, ເງິນຕາຕ່າງປະເທດນະ ໃຫ້ໄປຖອນອອກມາເນາະ ລະໃຫ້ຖືເປັນເງິນສົດເນາະ. ອັນນີ້ກະບໍ່ຖຽງເນາະ ສຳລັບພວກທີ່ວ່າມີເງິນເນາະ, ຂ້ອຍກະບໍ່ວ່າເນາະ, ຢາກເຮັດແນວໃດກະເຮັດເນາະ, ແຕ່ວ່າຫຼາຍໆຄົນອາດບໍ່ທັນເຂົ້າໃຈເນາະ ກ່ຽວກັບວ່າທີ່ວ່າເພິ່ນເກັບຄ່າທຳນຽມຄ່າໂອນນີ້ແພງເນາະ, ຍ້ອນເພິ່ນຢາກໃຫ້ໃຊ້ເງິນກີບຫຼາຍກວ່າເງິນຕາຕ່າງປະເທດເນາະ, ເພື່ອໃຫ້ເງິນກີບນີ້ແຂງຄ່າຂຶ້ນເນາະ ຢູ່ໃນປະເທດເຮົາເນາະ, ເພື່ອໃຫ້ຄ່າຄອງຊີບນີ້ຫຼຸດລົງເນາະ ບໍ່ໃຫ້ຂຶ້ນເນາະ. ຢາກໃຫ້ເຂົ້າໃຈນຳກັນເນາະທຸກຄົນ, ເພາະຂ້ອຍຄົນໜຶ່ງທີ່ວ່າບໍ່ມີເນາະ ບໍ່ມີເງິນບາດ ເງິນໂດລາບໍ່ມີເນາະ, ຂ້ອຍບໍ່ມີ ຂ້ອຍໃຊ້ແຕ່ເງິນກີບເນາະ, ເພາະວ່າບັນຊີຂ້ອຍຍັງບໍ່ໄດ້ມີບັນຊີໄທ ບັນຊີ US ເນາະ ບໍ່ມີເນາະ, ຂ້ອຍໃຊ້ແຕ່ເງິນກີບລ້ວນໆເນາະ. ເງິນກີບໂອນ 100 ລ້ານເນາະ 100 ລ້ານກະເສຍຄ່າທຳນຽມ 5000 ຄ່າໂອນເນາະ, ຖືວ່າໄດ້ເນາະ. ຖ້າວ່າເປັນເງິນບາດເນາະ ໂອນ 10000 ເນາະ 10000 ກະເສຍເປັນ 1000 ບາດບໍ ຄ່າໂອນຫັ້ນນະ. ເງິນໂດລາເນາະ 100 ລ້ານເນາະ ບາງທີກະເສຍເປັນ 30 ບໍ 30 ຫຼຽນເນາະ ເສຍຄ່າໂອນ ຫຼືວ່າ 1000 ຫຼຽນເນາະ 1000 ຫຼຽນກະເສຍ 5 ຫຼຽນບໍ ໂອນປະມານນີ້ເນາະທຸກຄົນເນາະ. ເພາະວ່າຂ້ອຍກະບໍ່ມີບັນຊີ ຂ້ອຍກະບໍ່ຮູ້ລາຍລະອຽດເນາະ, ແຕ່ສິ່ງທີ່ຂ້ອຍຮູ້ກະຄືເພິ່ນຢາກໃຫ້ໃຊ້ເງິນກີບເນາະ, ເພິ່ນບໍ່ຢາກໃຫ້ໃຊ້ເງິນຕາຕ່າງປະເທດເນາະ. ຫຼາຍໆຄົນເວົ້າແບບນີ້ແບບນັ້ນ, ໂອ້ ເຂົາລົງເຟສບຸກ ລົງຕິກຕັອກເຕັມເນາະທຸກຄົນ ທີ່ວ່າເພິ່ນໄດ້ຮັບຄວາມເດືອດຮ້ອນເນາະ. ພໍ່ແມ່ພີ່ນ້ອງທີ່ວ່າເພິ່ນມີເງິນກີບ ເງິນຕາຕ່າງປະເທດເນາະ, ພວກທີ່ວ່າມີເງິນຫຼາຍເນາະ ເຂົາກະຊຸນລະວຸນວຸ່ນວາຍແລ້ວເນາະທຸກຄົນເນາະ. ຖ້າວ່າຊິຖືເປັນເງິນກີບ ຊິໃຊ້ເປັນເງິນກີບ ມັນກະຫຼາຍເນາະ, ມັນກະຫຼາຍເນາະ, ໃຊ້ບໍ່ຫຼາຍ ມັນຖືບໍ່ໄດ້ຫັ້ນນະທຸກຄົນ, ມັນຫຼາຍໂພດ. ຄັນໃຊ້ເປັນເງິນຕາຕ່າງປະເທດ ມັນອາດຊິ ຈຳນວນມັນຊິຫຼຸດໜ້ອຍຖອຍລົງເນາະນະ. ເນາະ. ແຕ່ກະເປັນຈັ່ງໃດກະເປັນເນາະທຸກຄົນເນາະ. ສຳລັບຂ້ອຍມັນບໍ່ໄດ້ມີເງິນຕາຕ່າງປະເທດ ຄືຊິບໍ່ໄດ້ຮັບຄວາມເດືອດຮ້ອນອີ່ຫຍັງເນາະ ເນາະທຸກຄົນເນາະ. ໂອ້ ບໍ່ໄດ້ອັດຄລິບດົນແລ້ວເນາະທຸກຄົນເນາະ. ຕໍ່ໄປນີ້ດຽວຊິມີຄລິບດີໆເນາະ ຄລິບດີໆມາອັດ ມາໃຫ້ທຸກຄົນຮັບຮູ້ນຳກັນເນາະທຸກຄົນເນາະ. ບັດນີ້ເຂົ້າໃຈແລ້ວຕິເນາະທຸກຄົນ. ບາງຄົນກໍວ່າ ບໍ່ຕ້ອງໄປຝາກດອກ ທະນາຄານນັ້ນ ຖອນເອົາມາຖືເປັນເງິນສົດ ມາຖອນເອົາຖືເປັນເງິນສົດດີກວ່າ ບາງຄົນກໍວ່າເນາະ. ບາງຄົນກໍບອກໃຫ້ໄປຖອນເບິດໂລດ ທົ່ວປະເທດລາວຖອນເບິດ ໃຫ້ທະນາຄານບໍ່ມີເງິນຕາເນາະ ພຸ້ນເດ້ເນາະ. ກະຢ່າເນາະ ພວກມີເງິນເຂົາເວົ້າກັນເນາະ ສ່ວນເຮົາບໍ່ມີກະໄດ້ແຕ່ເບິ່ງເນາະ. ອັນທີ່ເພິ່ນເຮັດກະເພິ່ນກະມີເຫດຜົນເນາະ ກະຍ້ອນວ່າເພິ່ນຢາກໃຫ້ເງິນກີບຫັ້ນມີຄ່າຂຶ້ນເນາະ ຫັ້ນນາ ຕາມຄວາມເຂົ້າໃຈຂອງຂ້ອຍເນາະ. ຄັນຊັ້ນທຸກການເຮັດທຸກການກະທຳ ມັນກະມີເຫດຜົນຂອງເຂົາເນາະ ເຂົາເຮັດມາເນາະ. ຄັນຊັ້ນໃຜຊິໄປເຮັດມົ້ວຊົ່ວເນາະ ນາເນາະທຸກຄົນ. ແຕ່ວ່າຜິດພາດປະການໃດກໍຂໍໂທດຂໍອະໄພເນາະທຸກຄົນ ຕາມຄວາມເຂົ້າໃຈເນາະ ຄວາມເຂົ້າໃຈຂອງຂ້ອຍເນາະ. ຂ້ອຍເຫັນວ່າຫຼາຍຄົນເນາະ ທີ່ວ່າເດືອດຮ້ອນເນາະ ອອກມາເວົ້າ ອອກມາແຊອອກປະສົບການເນາະ ແລ້ວອອກມາເວົ້າ ອອກມາລະບາຍທາງໂລກໂຊຊຽວ ໂລກອອນລາຍເນາະ. ແລ້ວກະພີ່ນ້ອງເນາະ ຖ້າວ່າໃຜມີຄວາມຄິດເຫັນແນວໃດເນາະ ຢາກໃຫ້ຄອມເມັນມາເນາະ ແລກປ່ຽນເນາະ. ບາງທີວ່າຂ້ອຍຜິດເນາະ ບາງທີພວກເຈົ້າຖືກເນາະ ໃຫ້ພວກເຈົ້າລອງມາຄອມເມັນເບິ່ງເນາະ ມາແລກປ່ຽນຄວາມຮູ້ເນາະ ວ່າມັນເປັນແນວໃດເນາະ ນະ. ແລະກະຄລິບວິດີໂອນີ້ເນາະທຸກຄົນເນາະ ຂ້ອຍຊິມາເວົ້າສ່ຳນີ້ແລ້ວເນາະທຸກຄົນເນາະ. ແລະກະຕໍ່ໄປຂ້ອຍກໍຈະຫາຄລິບດີໆມາອັດເນາະ ໃຫ້ທຸກຄົນໄດ້ຮັບຮູ້ເນາະ. ເພາະວ່າບໍ່ໄດ້ອັດຄລິບມາດົນແລ້ວ ຄືວ່າແບບຮູ້ສຶກວ່າແປກໆເນາະທຸກຄົນ ແປກໆ ຈັກເປັນແນວໃດເນາະ. ບໍ່ໄດ້ຂຶ້ນຟີດຂຶ້ນອີ່ຫຍັງເລີຍເນາະ. ເອົາລະເນາະທຸກຄົນເນາະ ຕອນນີ້ກໍຂໍປິດຄລິບໄປກ່ອນເນາະ ແລ້ວກໍມາພໍ້ກັນໂອກາດໃໝ່ເນາະ. ຢ່າລືມກົດໄລກົດແຊເນາະ ກົດຄອມເມັນ ກົດຕິດຕາມເນາະ ກົດໄປເບິດເລີຍເນາະທຸກຄົນເນາະ. ຢ່າລືມກົດຕິດຕາມແດ່ເດີເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປເນາະທຸກຄົນ. ສະຫວັດດີຄັບ.